ຫາຈີ່ນາຍ ຫາຈີ່ນາຍພີ່ນ້ອງ ໄປຫາຂຸດຈີ່ນາຍ. ບໍ່ມີນະ ຂົວຈີ່ນາຍ ມັນແຖວນີ້ມັນບໍ່ທັນມາລົງນະ. ມັນບໍ່ທັນຂຶ້ນ ເອົາ ເຂົາຂຸດມັນທຽນດອກ ເຂົາຂຸດມັນທຽນ ມັນທຽນ. ບໍ່ໄປຫາຫອຍແລ້ວນີ້. ບໍ່ຊິໄປເກັບຫອຍແຫຼະພີ່ນ້ອງ ບໍ່ມີ ຮະ ພໍ້ຄວາຍທີໜຶ່ງ ຄວາຍທີໜຶ່ງ. ເອົາມາຊິໝານບໍ່? ເອົາຂຶ້ນມາແກະອອກ. ອຸ້ຍ ອຸ້ຍ ເນັກໄວ້ກ່ອນ ມັນເຫິງຫຼາຍ ຖ້າບົນຊິຈັບ. ເຈີແລ້ວ ເຈີແລ້ວ ໂອ້ ສັບໂຕ ອຸ້ຍ ນີ້ ໂຕແມ່ບໍ່? ໂຕຜູ້ ໂອ້ ໂອ້ ເຈີແລ້ວເນາະ ໂອ້ ຍອດຫວາຍ. ມັນໂຫດບໍ່ເປັນຄວາຍນະ ມັນບໍ່ເປັນຄວາຍ ເຈີແລ້ວ ໂຕທີສອງ ສ່ວນຢູ່ຫັ້ນກໍບໍ່ແມ່ນ ອັນນັ້ນກໍເປັນຄວາຍ ຫົກແປະ ຫົກແປະ ມັນຢູ່ຫົກແປະ ມັນຢູ່ແບບໃດ? ບໍ່ເຫັນຊິຮູ້ຊິ. ເອີ ເຈົ້າກໍແນກມ້ຽນຕິ ມັນເຫັນບ່ອນຂຸດ ນີ້ ເຈີແລ້ວພີ່ນ້ອງ ຈີ່ນາຍ ຈີ່ນາຍ. ສອງແຕ້ມ ມັນຝົນຕົກນີ້ ມັນບໍ່ເຫັນຄວາຍມັນ. ອີກແລ້ວນີ້ ແຕ້ມທີສາມ. ຈຸກມັນວ່າ ພາບຶດ ໝານຢູ່ບໍ່ ພໍ່ລຸງເອີຍ? ໝານຢູ່ບໍ່ເຈົ້າ? ໂອ້ ລຸງທູບ ລຸງທູບ ປາໂທ ຂູດຫາງໄມ້ ໂອ້ ບໍ່ຮ້ອນລະ ງັດ ງັດ ງັດເບິ່ງ ເບິ່ງຂ້ອຍເຮັດ ຂ້ອຍເຮັດ ຂ້ອຍເຮັດ ມັນ ອອກມາ ອອກ ຫຍັບອອກແລ້ວ ໂອ້ ໄປຖ່າຍເບິ່ງ ມັນກໍຕ້ອງຂຸດຄ່ຳໂລດ ມາ ໄດ້ຢູ່ບໍ່? ມີຕໍ່ຄືເກົ່າ ຮະ? ຕໍ່ບໍ່ໄດ້ ຕາຫູປະ ຈັກແມ່ນມັນໄປພຸ້ນຫຼືບໍ່? ຈະຖ່າຍຢູ່ບໍ່ຫະ? ເຮີ ຈະໄປຫຼຽວເບິ່ງກ້ອງ ຈະມາຫຼຽວເບິ່ງພີ້ຕິ ກ້ອງມັນກໍຊິກແຊກໂລດ ໂອ້ ຕາຍແລ້ວ. ຫູບັກໃຫຍ່ ພີ່ນ້ອງ ຂຸດຈີ່ນາຍແລ້ວກໍລົງມາທົ່ງມາ ເອົາໝາກຫອຍ ເອົາໝາກຫອຍນາເນາະ. ຕອນນີ້ເຮົາກໍເກັບຫອຍນາແລ້ວ ແລ້ວກໍເຮົາກໍມາເອົາອັນຜັກກະແຍງ ໂອ້ ພີ່ນ້ອງເອີຍ ຜັກກະແຍງຈົນທາງຖິ້ມພຸ້ນ ມີແຕ່ຜັກກະແຍງແລ້ວພຸ້ນ ທາງຖິ້ມ ບັກງາມ ບັກງາມ. ເບິ່ງບັກຫຳໂຖບມັນເອົາສຽມທາງຖິ້ມ ຄົມຫຼາຍເນາະ. ເກັບຫອຍເກັບຜັກກະແຍງແລ້ວບັດນີ້ ຫອຍນາເນາະ ຫອຍນາ ວ່າຊິເຂົ້າໄປອັນນັ້ນ ເອົາຫອຍຈູບອີກພີ່ນ້ອງ ວ່າຊິໄດ້ຫຼືບໍ່ຫອຍຈູບ. ຈີນາຍກໍໄດ້ແລ້ວ ມາເດີເຕ້ຍ ຫອຍນາກໍໄດ້ແລ້ວ ແລ້ວກໍຜັກກະແຍງກໍເອົາແລ້ວ ມີແຕ່ແບບທຳມະຊາດພີ່ນ້ອງເອີຍ. ນີ້ວ່າຊິໄປເອົາຫອຍຈູບນີ້ ຫອຍຈູບນີ້ກໍຊິໄດ້ ແຕ່ວ່າຊິໄປຮອດຫຼືບໍ່ຫອຍຈູບ ເພາະວ່າຕອນນີ້ຮູ້ສຶກວ່າທ້ອງຢາກຫິວເຂົ້າແດ່ເນາະ. ເຮົາຊິເມືອປົ່ນຈີນາຍ ຫຼືວ່າທອດຈີນາຍກິນ. ປາພີ່ນ້ອງ ປາຜັກຂະແຍງ. ໂອ້ ຖືກໝາ ບໍ່ເຮັດມັນ ບໍ່ເຮັດມັນ. ນັ່ງຢູ່ໝໍ ເອີ ຄວາມງາມພຸ້ນ ປາຜັກຂະແຍງ. ອັນນີ້ເຈົ້າຂອງຜັກຂະແຍງ ໜາວແຮງຕົ້ນນ້ຳ ບໍ່ທາງທີ່ວ່າທຸກເອີຍ. ປາມັນເປັນດອກ ບໍ່ປາດອກ ປາມັນເປັນດອກມັນກໍຫຼົ່ນ. ໂອ້ ປາພຸ້ນ ເກັບ ເກັບ ອ່ະ ສ່ຳຊິເກັບ ເກັບໃຫ້ເບິດ. ໂອ້ຍ ເອົາສ່ຳພໍກິນນີ້ກໍພໍລະເນາະ ສ່ຳພໍກິນນີ້ກໍພໍແລ້ວເນາະ. ໜາວແຮງເນາະ ໂອ້ຍ ໜາວແຮງບໍ່? ເຈົ້າຂອງຜັກຂະແຍງ. ຕອນນີ້ກໍມາຮອດທະເລຊາຍ ທະເລຊາຍພີ່ນ້ອງ. ຮອດທະເລຊາຍ ໂອ້ ທະເລຊາຍ ທະເລຊາຍ. ເຈີແລ້ວ ເຈີແລ້ວນີ້ເດ້. ເຈີແລ້ວ ໃສ່ຫູ ນີ້ຫູ. ເຈີແລ້ວ ຈີນາຍ ຈີນາຍ ຍ່າງຫາເມືອເລີຍພີ່ນ້ອງ. ເຈີແລ້ວບໍ່ ຮອດໃສ ໂອ້ຍ ເຈີແລ້ວ. ເຈີແລ້ວພີ່ນ້ອງ ນີ້ ເຈີແລ້ວພີ່ນ້ອງ ເຫັນບໍ່ນີ້? ເຈີແລ້ວພີ່ນ້ອງ ນີ້ເດ້. ໂອ້ ຂາຂາດເອງ ຂານີ້ກໍໄດ້ຄຳໜຶ່ງໄດ້ ຂານີ້ ນີ້ ເອົາ ໄດ້ແລ້ວນີ້ ໃສ່ລະ ໃສ່ ນີ້ນະ ໂອ້ຍ ບັກໃຫຍ່ນີ້ ກູເຫັນ ກູເຫັນຄຸ້ມມັນໄປທາງນີ້ ແລ້ວກູກໍສະກົດເປັນເອງ ນີ້ບໍ່? ນະ ຢ່າເຮັດ ມັນຊິເສຍຊິລະ. ເອົ້າ ມີແຕ່ມົດນີ້ ທັງໝົດບໍ່ຈັກ ໂອ້ ມີແຕ່ມົດ ມັນອອກ. ເຈີແລ້ວພີ່ນ້ອງ ເຈີແລ້ວ ນີ້ ໂອ້ ຂາຫຼົ່ນອີກແລ້ວ. ຕັບ ເຈີແລ້ວພີ່ນ້ອງ. ໂອ້ ກວຍມັນ ລ້ວ ເຈີແລ້ວ. ຕາບໍ່? ກ້ຽງ. ກ້ຽງ. ນີ້ ມີໄຂ່ບໍ່? ນີ້ກ້ຽງ. ຕາບັກກ້ຽງ ກ້ຽງ. ອ້າວ ໄປ. ເຈີແລ້ວ. ໂອ້ຍ. ບໍ່ ຫຼືວ່າເສຍຮູ. ໂອ້ ເລິກເວີຍ. ເຈີແລ້ວ. ໂອ້ ນີ້ ຂີ້ອອກເລີຍ. ໜຶ່ງໂຕ. ໂອ້ ສອງໂຕ ສາມໂຕ ພີ່ນ້ອງ. ເອົາຈີນາຍ ເອົາຈີນາຍເດີ. ສາມໂຕ. ຕອນນີ້ເຮົາກໍຈະມາຂົ້ວທອດຈີນາຍເນາະ. ຫຼັງຈາກມາແຕ່ຂຸດແລ້ວພີ່ນ້ອງ ໃສ່ຂີ້ແລ້ວກໍມາທອດ. ຄັນຂາຍເປັນເງິນກໍຊິໄດ້ຢູ່ປະມານ 80 ພັນ 80 ໂຕ. ເອົາມາເຮັດປົ່ນ ທຳປົ່ນ. ນີ້ ປົ່ນຈີນາຍ ມາແລ້ວ ມາແລ້ວ. ນີ້ຜັກຂະແຍງ ອັນນີ້ແມ່ນຍອດຫວາຍ ຍອດຫວາຍນັ່ງທຳມະຊາດ. ຕອນນີ້ກຳລັງປອກເນາະ. ມີສອງສູດ ສູດແຫຼວ ສູດໂຄນ. ມາກິນເຂົ້ານຳກັນບັດນີ້ພີ່ນ້ອງ. ຈົບຄລິບກ່ອນເດີບັດນີ້.